ງວັດລາວຊົມ. ຖ່າຍແລ້ວ. ເຫັນເອົາປ້າຍ ໂອ້ ຫົນທາງກະໄດ້. ສະບາຍດີພີ່ນ້ອງຈ້າ ສະບາຍດີຍາມແລງເນາະ. ຕອນນີ້ກັບສາວສຸພານີ ທ່າບາງ ກຳລັງເດີນທາງອີກແລ້ວພີ່ນ້ອງ. ຫຼັງຈາກເຮົາກະມາເມື່ອຄືນນີ້ ຄືນນີ້ເຮົາກະພາພີ່ນ້ອງໄປຄືກັນ ບຸນບ້ານສັງທຶນ ບ້ານສັງທຶນເໜືອ. ມື້ນີ້ກະເດີນທາງອີກແລ້ວ ຄືເກົ່າຄືເດີມ. ຖ້າແມ່ນວ່າເຮົາບໍ່ຍາກວຽກຍາກງານ ເຮົາກະຍັງບໍ່ທ່ຽວເນາະພີ່ນ້ອງ ເຮົາກະນອນ ນ້ຳມັນມັນແພງ. ອັນນີ້ບັດເຮົາກະກັບມາບຸນບ້ານເຮົາ ມາຫໍ່ເຂົ້າຕົ້ມຂະໜົມ ມາຕຽມໂນ່ນນີ້ນັ້ນ ເອົາຊີ້ນເອົາເນື້ອໄວ້ໃຫ້ພີ່ໃຫ້ນ້ອງກິນ. ມາພໍດີເປືອງນ້ຳມັນພີ່ນ້ອງເອີຍ ມື້ລະ 1000 ບາດ ເຕີມນ້ຳມັນກະໄດ້. ຈະໄປບ້ານສະຂຶ້ນເໜືອອີກ ຄືນສຸດທ້າຍ ເຂົາເຈົ້າຄືນສຸດທ້າຍເນາະ ໃຄແຕ່ບຸນເລື່ອນກັນ ເລື່ອນກັນກັບເຮົາເນາະ. ໄປມື້ນີ້ນະ ປາດໂທ້ ຄົນ ເອີ ມື້ນີ້ຊິຄົນຫຼາຍເດ້ພີ່ນ້ອງເອີຍ ມື້ນີ້. ເອົ້າ ມື້ນີ້ນະ ເທິງລົດແຫ່ ເທິງຈ້າງນັກຮ້ອງມາຮ້ອງໃນເຮືອນ ມື້ນີ້ຫາ ກາງເວັນນະ. ງານບຸນພະເວດ. ບຸນພະເວດ. ສະແດງວ່າລົດແຫ່ນີ້ໄປແຫ່ພະເວດ. ເອີ ໄປແຫ່ພະເວດ ເພາະວ່າຄົນມາແຕ່ໄທ ເຈົ້າພາບເຂົາເຈົ້າອອກມາແຕ່ໄທ ມາແຕ່ໄທຫຼາຍ ຊິໄປແລ້ວນະ ມາແຕ່ໄທຫຼາຍວ່າຊັ້ນ. ຂ້ອຍຄ່ຳຕາເວັນຕົກດິນເດີ ມື້ນີ້ເດີ ພີ່ນ້ອງເອີຍ. ມາໃນຊຸດສີຂາວເດີວັນນີ້ ເສື້ອສີຂາວ. ປ້ຳນ້ຳມັນປິດປາຂ້ອຍຮູ້ຈັກ. ເອີ ເຕີມຈັກ 300,000 ເນາະ. ມື້ນີ້ກະເຕີມໜ້ອຍລົງ ເມື່ອວານນີ້ເຕີມ 700,000 ຖ້າເຕີມອີກຊະ ອາດຈະເປັນລ້ານໜຶ່ງ. ລ້ານໜຶ່ງ ລ້ານໜຶ່ງກະ 2000 ບາດ. ລ້ານໜຶ່ງສອງງານ ເປັນຕາໜ່າຍ ເກືອບ 2000. ຮ້ານມິນິມາດເປີດ 24 ຊົ່ວໂມງ ມາເດິກໆ ກະຍັງເປີດຢູ່. ສະແດງວ່າລາວບໍ່ໄດ້ປິດເລີຍ. ໂທ້ ໃຜຊິຂາຍ. ເອົາ ກະນອນເຝົ້າຢູ່ຫັ້ນເລີຍນະ. ບ້ານເຮົາກະບໍ່ມີຄົນຊື້ດອກ ຂາຍບໍ່ໂຮງໝໍ. ເອີ ສົງໄສຄື ບໍ່ໄດ້ລອງ ບໍ່ໄດ້ໄປແວ່ເບິ່ງວ່າສິນຄ້າເປັນຈັ່ງໃດ. ກະແປ້ງຄຣີມຄືກັນກັບເຊເວັ່ນຫັ້ນແຫຼະ. ປິດແລ້ວບໍ່ຈັກເອີຍ ນ້ຳມັນ. ມື້ອື່ນກະຍັງຊິໄດ້ມາຢູ່ພີ່ນ້ອງເອີຍ ມາຊື້ພວກນ້ຳຫວານຫຍັງອີກ ເຕີມນ້ຳມັນໄວ້ກ່ອນ ຊິໄດ້ທ່ຽວອີກມື້ອື່ນ. ໃຫ້ໝໍນີ້ກາຍກ່ອນ ມາຊື້ນ້ຳຫວານ ຊື້ຈອກ ຈະໄປທຳໂຮງທານນະພີ່ນ້ອງ. ເຄີຍເຮັດ ເຄີຍເຮັດກະເລີຍຢາກເຮັດ ເຮັດສ່ຳເງິນ. ປີນີ້ກະໄດ້ ເຮົາກະບໍ່ເອົາຫຼາຍ ເພາະວ່າເທິງນ້ຳ ນ້ຳມັນກະແພງຂຶ້ນ ຈອກມັນກະແພງຂຶ້ນ ນ້ຳກ້ອນກະແພງຂຶ້ນພີ່ນ້ອງ. ເຮົາກະຊິບໍ່ເອົາຫຼາຍເນາະ ເຮົາກະຊິເອົາພໍປະມານ ບໍ່ຮອດ 10 ແພັກ 300,000 ເພາະວ່າເພື່ອນ້ຳກ້ອນນ້ຳແຂງອີກ. ຄືໝູ່ເຂົາອອກຊ່ອຍ ເຂົາກະ ສາວຈິວແດ່ ສາວຈິວກະສອງແພັກ ສາວຈິວບອກສອງແພັກ ໝູ່ລາວກະໄດ້ແພັກໜຶ່ງ ກະເປັນສາມ. ເຕີມນ້ຳມັນເບິດແລ້ວແຫຼະ. ມາຮອດໃນເມືອງແລ້ວພີ່ນ້ອງຈ້າ ຈາກບ້ານເຮົາມາເຕີມນ້ຳມັນຢູ່ເມືອງກະລິດລະ 51,500 51,500. ບັດຢູ່ບ້ານເຮົາໄດ້ສະເພາະ 51,700 ເອີ ລື່ນກັນ 200. ຢູ່ ປຕທ ນະ 51,300. ເອີ ພັດຢ້ານເພິ່ນປິດເບາະ ເຈົ້າຈັ່ງບໍ່ໄປເຕີມພຸ້ນ. ເຕີມກະເບິດ ເຕີມກະປິດ. ເຮົາກະຕຸນໄວ້ເລື້ອຍໆ ພີ່ນ້ອງເອີຍ ແພງກະໄດ້ຊື້ ແພງຫຼືຖືກກະໄດ້ຊື້ນະ. 5 ລິດ ເຂັມຮອດບໍ່ຕີ ໄດ້ 5 ລິດໜຶ່ງ ບາງຢ່າງນີ້ນະ. ຕະກີ້ນະ ເມື່ອວານນີ້ເຕີມ 10 ລິດ 300,000 700,000 ກະໄດ້ 15 ລິດ. ໂອ້ຍ ມັນຄືຕ່າງ ມື້ນີ້ເຕີມສາມ ສອງເທົ່າ. ມື້ນີ້ໄດ້ຫ້າ ເມື່ອວານນີ້ໄດ້ 10 ເທົ່າໃດ? ເມື່ອວານນີ້ໄດ້ 10 ປາຍລິດບໍ? ວານນີ້ໄດ້ 13 ລິດ ໄດ້ 13 ລິດ 700,000. ມື້ນີ້ນັ້ນ ມື້ນີ້ນະ 300,000 ເຕີມ 300,000 ໃຫ້ມັນຮອດລ້ານຊະ ສອງມື້. ເຕີມ 300,000 ນະ ໄດ້ແຄ່ 5 ລິດ. ອາໂກຍ ແຕ່ກີ້ 300,000 ນັ້ນ ສາວສຸມນີເຕີມ ແຕ່ກີ້ໄປຮ້ອງເພງເຕີມ 300,000 ນະ 15 ລິດ ຊ້ຳຊິໄປ ກັບມາເຮືອນນະກະທ່ຽວເທົ່າໃດເລາະ. ບາດນີ້ໂລດ ໄປຮ້ອງເພງກະມາຊິບໍ່ໄດ້ ຄັນຍັງບໍ່ເຕີມໄວ້ຫຼາຍໆ. ອັນນີ້ຍັງວ່າຕຸນໄວ້ຕະຫຼອດໄດ໋ນີ້ ເຕີມເທື່ອລະ 500,000 ເທື່ອລະ 700,000 ເຮົາຕຸນໄວ້. ງ່າຍເນາະພີ່ນ້ອງ ບ້ານເມືອງເຮົາສະບາຍເປັນຈັ່ງຊີ້ ເພື່ອປີໃໝ່ສົງການນີ້ ຢ້ານໄດ້ໃຊ້ນ້ຳມັນລິດລະແສນຢູ່. ແຕ່ຊິເອົາໃສລະ ຍ່າງເອົາບາດນີ້. ສົງການເຂົ້າວັດເຂົ້າວາຄືຊິບໍ່ໄດ້ໄປ ເຂົ້າວັດກໍບໍ່ໄດ້ໄປແຫຼະ ແພງຂຶ້ນແນ່ນອນໂລດ ຄັນປັບຂຶ້ນອີກເທື່ອ ຫາປອກຄໍໃສ່ ສາວສຸນີຊິນອນ ເພື່ອໄປຮອດກໍໄດ້ຕື່ນໜຶ່ງສອງຕື່ນ. ວົງດົນຕີສາຍນ້ຳສຸຍ ພີ່ນ້ອງຈ້າ ກໍຄືເດີມ ນ້ຳເຂົ້າປຸ້ນກໍຍັງບໍ່ທັນໄດ້ເຮັດ ພີ່ນ້ອງເອີຍ. ລືມໂທຫາເບົາໂງນເນາະ ໃຜແດ່ຊິມາ. ກັບມາມື້ອື່ນເຊົ້າຍັງຊິໄດ້ມາເຮັດນ້ຳເຂົ້າປຸ້ນ ເດັກນ້ອຍເຂົາກໍເຮັດບໍ່ເປັນ. ແລ້ວກະຊຸມ ອັນ ພໍ່ເຖົ້າດອງ ປູ່ນ້ອງຕາວັນກໍຊິມາ ປູ່ຍ່າຂອງອັນສາວແທນ ສາວໄຜ່ກໍຊິມາ ຕຽມຮັບປູ່ຮັບຍ່າເລີຍ. ຊີ້ນນະ ໃຜຖືກຖົງຫຼາຍກໍຫຼາຍ ຂອງເຮົານະບໍ່ຫຼາຍປານໃດ ຂອງອີ່ແມ່ກໍຫຼາຍຄືກັນ. ແຕ່ຢາກຫົວ ສາວຕຸກລືມຖິ້ມໃສ່ບໍ? ຊີ້ນບໍ່ຫຼາຍປານໃດ. ຫາໄດ້ກະດູກມັນ. ແຕ່ເຮົາໄດ້ກະດູກ. ຕີນເດ້ ຊັ້ນຕີນ ຕີນກະສອງ ປັນກັບແມ່ເปิ้ນຜູ້ລະສອງ ຜູ້ລະຕີນໜ້າກັບຕີນຫຼັງ. ພັນສອງພັນ ນາງອັນນັ້ນກະ 1,500 ເຮົາກະ 2,000 ເດ້ ເຮົາຕີນ ເພາະມັນມີສີ່ຕີນ ປັນພູດຊີ້ນກັນພີ່ນ້ອງເອີຍ ຊື້ 2,000 ພູດຊີ້ນກໍໄດ້. ເຂົ້າປຸ້ນ 10 ໂລ ຫໍ່ຂະໜົມມົກອີກ. ປັນກັນແລ້ວຂະໜົມ ມີແຕ່ສາວຈິ້ວມາເອົາ. ສາວຈິ້ວຊິບໍ່ປັນນາງບີກິນບໍ່? ນາງບີກໍຢາກ ຍັງແຕ່ອາປື ມັນຍັງບໍ່ຫຼາຍປານໃດ ຂອງແນວເຮັດສອງຊຶງຫາກຕິດແຕ່ໃນອັນນັ້ນມັນຊື່ໆເນາະ ມັນບໍ່ໄດ້ສວດຂຶ້ນມາ. ເຮັດປີກາຍໄດ້ສຸກ ແຕ່ລະເທື່ອເຮົາເຮັດນະ ມັນຊິສວດຊຶງ ສວດຊຶງ ສອງຊັ້ນນະ ມັນຊິສວດ ອັນນີ້ສ່ຳເຕັມ. ອັນນີ້ບັດເຮົາເຮັດແຕ່ສີ່ຖົງໜຶ່ງເນາະ ເຮົາບັດແບ່ງກັນຫຼາຍໝໍ້. ຍັງແຕ່ນ້ອງດາວບໍ່ຂຶ້ນໄປເອົາ ດຽວອາດຊິໂທອີກ ໂທຂຶ້ນໄປແບ່ງເອົາ ແລ້ວມັນຊິເບິດ. ທີມງານນະຊິມາຕອນໃດ? ລູກພີ່ກະໂທແຊັດມາບອກວ່າໃຫ້ກິນເດີ ຂະໜົມມົກນະ ຕອນແລງ ຜູ້ຊິມາເຊຍລຳເລື່ອງເລີຍ. ມາບາດດຽວ ມາບາດດຽວແລ້ວ ກໍຍັງໄດ້ຫຼິ້ນກາງຄືນ. ມາເບິ່ງລຳເລື່ອງເດ້ ແມ່ນ້ອງເທັນມາ ລາວກໍມັກລຳເລື່ອງ. ພໍດີເຮົາກໍບໍ່ໄດ້ຮັບງານ ແຕ່ວ່າສາວສຸນີກໍຊິຢູ່ເດິກຢູ່ດື່ນບໍ່ໄດ້ຄືເກົ່າແຫຼະ ຮອດຍາມນອນກໍໄປນອນ ລຳເລື່ອງກໍໄດ້ ທ່ຽງຄືນກໍເມືອນອນຄືເກົ່າແຫຼະ ທ່ຽງຄືນ ຕີ 1 ຕີ 2 ກໍເມືອນອນແລ້ວ ບໍ່ແຈ້ງດອກ ເພາະວ່າວັນທີ 6 ເຮົາກໍໄປງານເນາະ ຖ້າເຮົາບໍ່ໄດ້ນອນກໍສຽງມັນຊິບໍ່ມາ ພີ່ນ້ອງເອີຍ. ວັນທີ 6 ກໍຈະໄປຮັບໃຊ້ພີ່ນ້ອງຢູ່ທາງໄທອີກ ດຽວຊິເສຍການເສຍງານ ກິນເຫຼົ້ານຳເບຍ ກິນເຫຼົ້າກິນເບຍນຳໝູ່ກໍບໍ່ໄດ້. ແນ່ ເອົາຢູ່ບໍ່ຢານະບັດນີ້ນະ? ຢາ ເອົາ ຂ້ອຍໃສ່ຖົງໄວ້ແລ້ວ ຊ່ວງນີ້ກໍກິນຢາຢູ່ ປົວມົດລູກກ່ອນ. ໄປຫຼາຍ ເຮັດຂະມຸກຂະມຸມຫຼາຍ ໝາກຖົ່ວດິນເຮົາກໍຍັງບໍ່ທັນລະກົນແລ້ວຢູ່. ຈິດໆ ເດັກນ້ອຍຄວັນບໍ່ໄດ້ດິນເດ້ນີ້. ໝາກຖົ່ວດິນກະຕຶງໃຫຍ່ງາມໆ ເອົາໄວ້ຂາຍໃຫ້ລຸງບອຍອີກ ຕາມສອບສອງສອບນະ. ຫຼາຍເນາະ ແບບໄລຟ໌ສົດຂາຍ ແບບຄົນຊື້ຫຼາຍແລ້ວ. ບໍ່ໄດ້ເບິ່ງໃຫ້ລາວຊ້ຳ ໄລຟ໌ສົດກໍໄດ້ ຈະຂາຍດີກວ່າເກົ່າບໍ່? ເທື່ອທີສອງນະເປັນຈັ່ງໃດ? 8 9 ພັນກໍຊື້ ຈັກຂ້ອຍເບິ່ງນັ້ນ ເຫຼືອ 50 ໂລສຸດທ້າຍ ຈັກໃຜເໝົາ. ເຫຼືອ 50 ໂລກັບສອບໜຶ່ງຜູ້ໃດ 50 ໂລ. ພວກນີ້ກິນໄປແລ້ວເນາະ ມັນລຽນຕໍ່ກັນເດ້ ມື້ແລກກໍຂາຍດີຫັ້ນແຫຼະພີ່ນ້ອງເອີຍ ຄາວດຽວເບິດ ມື້ທີສອງກໍຍາກໆແດ່ແຫຼະ ຄັນບໍ່ດົນໆ. ເຮົາຊື້ມາຕົ້ມກິນເນາະ. ປ້າລຸງເພິ່ນກໍຊື້ຊ່ອຍ ກໍສ່ຳນັ້ນແລ້ວ. ໃຄຫຼໍໄປໄລ່ຍາມໃດເພິ່ນກໍຍັງຊື້. ຜູ້ໃຫຍ່ໃຈດີຊື້ຊ່ວຍຕິ ຊື້ແລ້ວກໍໃຫ້ລຸງບອຍໄປຫາແຈກ. ຜູ້ຊື້ນະບໍ່ໄດ້ກິນ ຜູ້ກິນນະບໍ່ໄດ້ຊື້. ພີ່ນ້ອງເອີຍ ຂອບພະຄຸນຜູ້ເພິ່ນໃຈບຸນໃຈດີຊື້ແຈກ. ຮອດບ້ານອັນນີ້ແຫຼະ. ໂອເຄ ດຽວໄປເຈີກັນຢູ່ງານຕໍ່ອີກເລີຍ. ມື້ແລງຊິມີຄົນຫຼາຍສ່ຳໃດ ດຽວຊິໃຫ້ເບິ່ງບັນຍາກາດຕອນຄົນຟ້ອນນຳຈ້າ. ເຂົາເຈົ້າກິນຢູ່ເຮືອນໃຜເຮືອນມັນ. ໂອ້ ເວົ້າເຮືອນຊານນະບໍ່ປານໃດ. ຮ້ອງເພງຄູ່ເຮືອນ ພີ່ນ້ອງເອີຍ. ມາຮອດບຸນແລ້ວຈ້າ. ເອົ້າ ລົດໄຖເດີຈ້າ. ເອົາເຂົ້າແດ່ເຖົ້າ ລົດໄຖລົດຈັກເຈົ້ານັ້ນ. ລະວັງຫູລົດເຂົາ. ໂອ້ ປ້າ ມີແຕ່ຜູ້ສາວງາມໆ. ເຂົາຊິລົງໄປຕິນນຳເຮົາຢູ່ບໍ່? ເຂົາກໍບໍ່ລົງເລີຍເນາະ ເຂົາກິນ ມັນຄາມ່ວນ. ຄັນໄດ້ມ່ວນ ອັນ ຄະນະບ້ານຊ່ຳຄືນກໍມ່ວນໄດ້. ເອີ ຄັນໄດ້ແດນ ເກົ່າຢູ່ດອກ. ຄັນໄດ້ແດນແລ້ວແລ້ວໂລດແຫຼະ. ໄປ ເຂົາເຈົ້າແຫ່ຜ້າປ່າມາແຕ່ໄທເດ້ພີ່ນ້ອງເອີຍ ມື້ນີ້ ພໍ່ເຖົ້າໂງ່ນກໍມາ ສັ່ນໝາກກະຫຼອກ. ໂອ້ ມື້ນີ້ຄືບຸນເຮີ້ຍ ມື້ນີ້ ມື້ຄືນນີ້ເຮົາເລາະ ເຂົາເຈົ້າຄືຕັດທາງເນາະ. ເອົ້າ ເຂົາເຈົ້າແຫ່ພະເວດ ມີຊ້າງມີມ້າ ອາຕິໂທ ມີລົງຖອກລົງທານຢ່າງດີເຮີ້ຍ. ເຮົາໄປໄວ້ພຸ້ນບໍ່ໄດ້ບໍ່? ບໍ່ແລ້ວ ເອົາລົງຢ່າງດຽວ ມີແຕ່ໃຫ້ເຂົາມາເຄື່ອນ. ເຈົ້າກໍໄປບອກເຂົາເຈົ້າ. ໂອ້ ບໍ່ວິດບໍ່? ບໍ່ວິດ ຄະແນນບໍ່ຍ້າຍ ມີຄົນຢູ່ແນ່ ໃນທ້າຍນະ. ຮອດແລ້ວຈ້າພີ່ນ້ອງປ້ອງປາຍ. ຂອງປຸກໄມ້ນີ້ເຈົ້າໄດ້. ມີອັນນັ້ນມາບັ້ງໄຟນຳບໍ່? ເຈົ້າຂອງລົດຄັນນີ້ ພໍ່ ໂດຍ ລົດເຈົ້າບໍ່? ເລື່ອນໃຫ້ລູກແດ່ພໍ່. ມື້ນີ້ຄືບຸນແດ່ ມື້ນີ້ຄົນຫຼາຍໆ ຂະຫຍະກໍຫຼາຍໆ. ເອົາອີກແລ້ວ.